ໂທ້ ພີ່ນ້ອງເນາະ ຍັງບໍ່ຮອດບ້ານເພິ່ນ ແຕ່ວ່າເພິ່ນມາຮ້ານຄ້າ. ໂອ້ຍ ສະບາຍດີນ້ອງພອນເນາະ. ໂອ້ ພໍ້ໂຕເພິ່ນເປັນໆ ພີ່ນ້ອງເນາະ. ນີ້ລູກສາວຫຼືລູກຊາຍນ້ອງພອນ? ລູກຊາຍ. ລູກຊາຍ. ມາຊື້ຫຍັງ? ຊື້ຕະປູໄປໃຫ້ທາງຊ່າງເພິ່ນແລ້ວເນາະ. ລາວເຫັນເຮົາລາວຕື່ນບໍ່ຈັກອັນນີ້ເນາະ. ບໍ່ເຄີຍເຫັນເນາະ. ເອົາ ອັນຊັ້ນກະທາງບ່າວເຜິ້ງກໍຊິຂໍແນະນຳໂຕກັບທາງສາວພອນເລີຍເນາະ. ຂ້ອຍມີຊື່ວ່າບ່າວເຜິ້ງເດີເນາະ. ທີມງານນີ້ແຫຼະ ທາງມາຊ່ອຍທາງເຈົ້ານີ້ເດີ. ເອົາເນາະ ເປີດຄລິບເປີດພາບມາບາດນີ້ກະຮອດແລ້ວເດີພີ່ນ້ອງເດີເນາະ ເມືອງລ່ອງແຈ້ງເນາະ. ຕົວເມືອງເພິ່ນກະສະອາດສະອ້າງດີຢູ່ເດ້ພີ່ນ້ອງເອີຍເນາະ. ກະບໍ່ໃຫຍ່ປານໃດເນາະ ແຕ່ວ່າສະອາດສະອ້າງເນາະ ອາກາດດີເປັນຕາຢູ່ເນາະ. ເຮົາມາຮອດຈອດເຖິງກະພໍ້ໜ້າສາວພອນເພິ່ນໜ້ອຍໜຶ່ງພີ່ນ້ອງເນາະ ທາງຊ່ອງລຸງຈັນເພິ່ນເນາະ. ພໍດີເຮົາຟ້າວມາເບິ່ງຫ້ອງກ່ອນເນາະ ມາຫາໝູ່ຄູ່ເພິ່ນວ່າເນາະ ຢ້ານວ່າຫ້ອງເຕັມເນາະ. ເອົາ ບາດນີ້ທາງບ່າວຕຽງເພິ່ນກໍຊິພາທີມງານເຮົາໄປຫາຫ້ອງພັກຫ້ອງເຊົາກ່ອນພີ່ນ້ອງເນາະ. ໂອ້ຍ ອ່ອນເປຍເພຍແຮງກັບບາດບາດນີ້ເນາະ. ທັກທາຍເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ໃສ ມີຫຍັງອັນນີ້? ໂອ້ ບໍລິສັດສູນຊັບ ຄູນຊັບ ເຮືອນພັກບໍ່ນີ້? ຖ້າທາງບ່າວຕຽງເພິ່ນນຳໄປກ່ອນພີ່ນ້ອງເນາະ. ໃສ ມາແລ້ວບໍ່? ເອີ ເພິ່ນໄປລະ. ມີແຕ່ຄົນຈີນເນາະ ທາງນີ້ເນາະ. ໜ້າເປັນຈີນເດ້ ພີ່ ທາງນີ້ພີ່ເນາະ ທາງອັນບ່າວຕຽງເພິ່ນເປັນສະໜາມບິນເກົ່າ ອັນນີ້ເນາະ ສະໜາມບິນນ້ອຍຫັ້ນນະ ນີ້ແຫຼະ ເປັນເດີ່ນນີ້ແຫຼະເນາະ. ສະບາຍດີເດີພີ່ນ້ອງເດີ. ມາຮອດ ສະບາຍດີ ມາຮອດ ທາງບ່າວບຸນ ແລະທາງລຸງຈັນ ແຈ້ງ ແຂວງໄຊສົມບູນ ຮອດໝ່ອງພັກບ່ອນເຊົາ ທາງບ່າວຕຽງ ບ່າວຍາວ ບ່າວພອນໄຊເພິ່ນຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ມີຮ້ານອາຫານນຳເນາະ ເພິ່ນສາມາດກິນເຂົ້າປຽກເຂົ້າຕົ້ມກັນສະບາຍສະບາຍ. ເປັນແນວໃດເດ ຄືໄດ້ຍິນສຽງກ້ອງສຽງກອງແທ້ບາດນີ້. ມີງານ ມີງານນີ້ບໍ່? ໂອ້ ເນາະ ບາດນີ້ລອງເບິ່ງ. ໄປພີ່ນ້ອງເນາະ ພາໄປເບິ່ງຫ້ອງເບິ່ງຮູອີກຄືເກົ່າ. ອໍ ເນາະ ວິວດີຂະໜາດເລີຍເນາະ ວິວພູຜາປ່າໄມ້ ເປັນຕົ້ນໄມ້ນ້ອຍພີ່ນ້ອງເນາະ ແຕ່ວ່າບໍ່ແມ່ນຕົ້ນໄມ້ໃຫຍ່. ໂອ້ ເນາະ ເຮົາບໍ່ເຄີຍເຫັນວິວແບບນີ້ ກໍຕື່ນເຕັ້ນຈັກໜ້ອຍແລ້ວພີ່ນ້ອງເນາະ. ໂອ້ ເນາະ ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວເດີ ລ່ອງແຈ້ງພີ່ນ້ອງເນາະ. ເອົາ ດຽວມື້ອື່ນຊິພາປ້າລຸງ FC ທົວເນາະ ຫາເລາະເບິ່ງເສຍກ່ອນບາດນີ້ເນາະ. ໄປເບິ່ງຫ້ອງພັກຫ້ອງເຊົາກັນເລີຍພີ່ນ້ອງເນາະ. ໂອ້ ແດງເດືອດແລ່ນຜ່ານກຸນໂລດ. ໂອ້ ມາ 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 ລປພ ບໍ່ນີ້? ເນາະ ກະເປັນຊັ້ນດຽວເນາະ. ໂດຍ ສະບາຍດີທາງບ່າວຍາວພີ່ນ້ອງເນາະ. ໂດຍ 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 ສະບາຍດີທາງລູກພີ່ເຮົາພີ່ນ້ອງເນາະ. ສະບາຍດີ ໂດຍ ມາຮອດຈອດເຖິງລະ. ໂດຍ ເປັນຈັ່ງໃດ? ຕື່ນເຕັ້ນແທ້ ຍັງຖອດເກີບກັນເບິດບໍ່ນີ້? ເຮີ້ຍ ຖອດເກີບນີ້ເດີ. ສະບາຍດີທາງນ້ອງພັດໄຊເນາະ. ໂອ້ ເພິ່ນພາມາພັກມາເຊົາຢູ່ນີ້ ນີ້ເຮືອນພັກຫຍັງອັນນີ້? ໂອ້ ໄປຢູ່ ເນາະ ເຮືອນພັກຕົ້ນຄູນເນາະ. ເອົາ ໃສ ຍັງສີ່ຫ້ອງ. ໂອ້ ແດງເດືອດລີຢູ່ເຈແລ້ວເນາະນີ້. ໃສ ເບີ 4 ແຫຼະ ເບີ 4 ບໍ່ເຮົາ ນອນນຳກັນແນ່ນີ້ເນາະ. ນອນນຳກັນປະ ໄປເບິ່ງຫ້ອງກ່ອນກໍໄດ້ ເບິ່ງຫ້ອງ. ໄປໆ ຊະ ເອົາຖືໄປເບິດນີ້ລະໄປ. ເດ້ ເບີ 9 ນີ້ກໍເບີ 5 ນີ້ກໍວ່າງນີ້ ເບີ 5 ບໍ່? ເບີ 5 ກໍໄດ້ ແຕ່ວ່າຈອດເລີຍ. ຫ້ອງຜູ້ກອງເກົ່າ ຜູ້ກອງເກົ່າ ເຈົ້າບໍ່? ລອງໄປເບິ່ງ. ເອົານີ້ມາປ່ຽນໃຫ້ເຮົານີ້. ເບີ 5 ໃສ ກິນຫຍັງວະ ກິນຫຍັງວະ? ກິນຄືໜໍ່ໄມ້ສົ້ມບໍ່? ໜໍ່ໄມ້ດຸງ ໜໍ່ໄມ້ທຸງ ໜໍ່ໄມ້ສົ້ມຫັ້ນນະ. ຄັນນອນສອງກໍຈະເຈາະຫ້ອງເຮົາ ຕົວນີ້ເດ້ ຍັງບໍ່ມີ ບໍ່ມີລະ ບໍ່ມີກຸນແຈຫວາ? ເອົາເບີ 2 ເດ້. ເອົາທາງເໜືອຫ້ອງເໜືອ. ອັນນີ້ເຮົາຫ້ອງເບີ 6 ຈ່າຍເລີຍ ຈ່າຍໄປແລ້ວ ຜ້າເຊັດຕົວ ຄັບ. ໂອ້ ພໍດີເລີຍ ນອນສອງຄົນສາມຄົນກໍບໍ່ຕົກຕຽງດອກ ອັນນີ້ມັນມີແນວກັ້ນ. ໄດ້ ຜ້າຫົ່ມກໍໄດ້ລະ ໄດ້ຢູ່ ສາມຄົນບໍ່ໄດ້ເນາະ. ເຮົາສາມຄົນບໍ່? ປະຢັດ ປະຢັດທາງກິນ ປະຢັດນີ້ແຫຼະ. ໃຊ້ດອກນອນໝູນຮຽງຂ້າງກັນ. ໄດ້ບໍ່? ໄດ້ຢູ່ ໄດ້ຢູ່. ແຕ່ຂໍຜ້າຫົ່ມມັນຍັງເພິ່ນເພີ່ມແລ້ວເນາະ. ຂໍໝອນ ຂໍໝອນ. ເພິ່ນໃຫ້ນອນຢູ່ທີ່ສາມຄົນເນາະ. ເຖິງວ່າ ພໍ່ ນອນໄດ້ບໍ່ສາມຄົນນີ້? ສາມຄົນນອນໄດ້. ໄດ້ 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 ແລ້ວແຕ່ເຮົາສະດວກ. ຫ້ອງກວ້າງ ຫ້ອງສຸດກວ້າງ ຫ້ອງສຸດກວ້າງບໍ່? ຫ້ອງສຸດກວ້າງ. ໃສ ຫ້ອງສຸດກໍໄດ້. ໄປເບິ່ງຫ້ອງສຸດກ່ອນເນາະ. ໄປຊະໄປ ໄປເບິ່ງກ່ອນເນາະ. ສີ່ ເພາະວ່າມີ ເບີ 3 ກິນໜໍ່ໄມ້ສົ້ມບໍ່? ກິນໜໍ່ໄມ້ສົ້ມຄືວ່າເຂົາວະ. ໂອ້ ນີ້ເດ້ ໜໍ່ໄມ້ສົ້ມ. ໄປຈັກໜ້ອຍ ໄປຈັກໜ້ອຍ. ເປີດດູ ວ່າສ່ຳກັນ. ອັນນີ້ມັນກວ້າງ. ປຶບ ແຕ່ວ່າຕຽງກໍສ່ຳກັນເນາະ. ໝ່ອງມັນກວ້າງຢູ່ເນາະ. ໂອເຄ ໄດ້ ໄດ້ ຕົວນີ້ແຫຼະ ຕົວນີ້ແຫຼະ ສ່ຳກັນ ຕົວນີ້ເນາະ. ຕົວນີ້ ຕົວນີ້ ເນາະ ພີ່ນ້ອງເນາະ. ບໍ່ປັນຫາປານໃດເນາະ ໃນການຢູ່ການນອນ. ອຶບ ເພິ່ນເຮັດໜໍ່ໄມ້ສົ້ມເດ້ເນາະ. ເອີ ຖືກແລ້ວເຈົ້າ ມີຊ່ອງ ມີໜ້າຕ່າງຊ່ອງຢູ່ນີ້ ໂລ່ງເນາະ. ພໍໄດ້ເປີດປະຕູອອກ ເປີດອອກ ມັນຈັ່ງຕື່ນແຕ່ເຊົ້າເນາະ. ດຽວນີ້ຂ້ອຍຊື້ນີ້ມາຝາກ. ຍັງນະ ໄປອອກນອກກ່ອນບໍ່ ຈັ່ງອັນນັ້ນໄປ. Happy birthday. ໂອ້ ເປີດໃຫ້ຂອງຂວັນນະ. ໂອ້ໂທ້ ເອົາໄປ ໄປ ຈາກຕາແຂກບໍ່ໄດ້. ແມ່ນ ຂະໜົມປານເດ້ຫະ. ກຸນແຈເດີ. ໃຊ້ກຸນແຈ ບໍ່ຍາວເອົາໄປເລີຍບໍ່? ລັອກໄວ້. ປອດແລ້ວພີ່ນ້ອງເອີຍ. ໃຊ້ຫ້ອງບ່າວຍາວບໍ່ນີ້? ຄົນພິເສດເດ້ບ່າວຍາວ. ຄົນພິເສດເນາະ ບ່າວຍາວເນາະ. ຂໍອະນຸຍາດເຂົ້າມາເບິ່ງ. ໂອ້ ເພິ່ນໝາຍໄວ້ເດ້ນີ້ ຢ້ານບ່າວຍາວເອົາເດ້ນີ້ຮະ. ເນາະ ໂອ້ໂທ້ ເອົາ ປະມານນີ້ຄ່າວໆ ພີ່ນ້ອງເນາະ. ໄປ ໄປ ແນວໃດຕໍ່ບາດນີ້ ທາງທີມງານເພິ່ນຊິພາໄປໃສຕໍ່ເນາະ? ເຮືອນສາວຄົນ ໂດຍ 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 ໄປ ໄປ ບໍ່ໄດ້ຊະ ໄດ້ໄປເບິດສອງບໍ່ ຫຼືອັດກັນເລີຍ? ຮະ? ໄປເບິດສອງບໍ່ ຫຼືອັດກັນເລີຍ? ເບິດສອງ ເອີ ເອົາໄປສອງຄັນບໍ່ ຫຼືອັດກັນໂລດ? ໂອ້ ເບິດສອງ ນັ່ງກະບະໄປວ່າຊະ. ເອົາ ພີ່ນ້ອງເນາະ ພົບພໍ້ກັນແຫຼະ ບ້ານນ້ອງພອນ. ໂອ້ຍ ວ່າຊິພາກັນໄປແລ້ວ ວ່າຊິໄປເລີຍເນາະ. ເອົາ ເອົາ ສອງ ມາເອົາຫ້ອງເອົາກະເປົາເຂົ້າຮຽບຮ້ອຍ ວ່າລືມຈ່າຍຄ່າຫ້ອງ. ໄປເລີຍບໍ່? ໄປ ໄປ ໄປເນາະ ໄວໆ ບ່າວບຸນ ໄວໆ ໄປ ໄປ ຢ້ານໝູ່ຄູ່ຖ້າ. ໄປພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ບ້ານສາວພອນ ນອນໜາວວ່າຊັ້ນຊະເນາະ. ເອົາ ເປັນຈັ່ງໃດຫັ້ນກໍໄປພົບພໍ້ກັນອີກເທື່ອໜຶ່ງ. ເປັນໃດ ບ່າວຍາວ ແຊບບໍ່ ຂອງຝາກຈາກທ່າແຂກ? ຊິມເບິ່ງຢູ່ ຂະໜົມປານເນາະ ຖ້າວ່າພາສາບ້ານຂ້ອຍກໍຊິເອີ້ນວ່າຂະໜົມຂີ້ໝາດຳເນາະ. ໂອ້ ອັນນັ້ນເປັນວັດເກົ່າເດ້ພີ່ນ້ອງເນາະ. ຢາກໄປຢ້ຽມຊົມເບິ່ງເດ້ເນາະ ຖ້າມີໂອກາດເດີພີ່ນ້ອງເດີເນາະ. ອໍ ເອົ້າ ເຮົາຖືກມື້ວັນຫຍັງຊິ ສຸກນີ້ນີ້ ເສົານະ. ໂອ້ ຕົວມື້ອື່ນດັບອີກ ເຮົາຊິໄປໃຊ້ໄຟຢູ່ໃສຊະ? ເດີ ໂທ້ ຍາມມື້ເຊົ້ານີ້ຄືຊິງາມນີ້ເນາະ. ນີ້ຊິມາອັບເດດໃຫ້ປ້າລຸງເພິ່ນເບິ່ງອີກເທື່ອໜຶ່ງກໍແລ້ວກັນພີ່ນ້ອງເນາະ. ໄປ ໄປຊະ ໄປ ໄປ ໄປພຸ້ນແຫຼະ ພົບພໍ້ກັນຢູ່ບ້ານສາວພອນເພິ່ນພີ່ນ້ອງເນາະ. ອຶບ ໄປ ພີ່ນ້ອງເນາະ ທາງເຮົາກະ ມາພໍ້ໝູ່ພໍ້ຄູ່ ແລ້ວກໍພາກັນໄປເຊົ່າຫ້ອງເຊົ່າຮູໄວ້ເນາະ ຢ້ານຫ້ອງເຕັມ ກໍຊິພາກັນເດີນທາງໄປທຳຄວາມຮູ້ຈັກກັບສາວພອນອີກ ພີ່ນ້ອງເນາະ. ບາດນີ້ເຮົາໄປພໍ້ໜ້າຄ່າຕາເພິ່ນວ່າ ເພິ່ນຊິໜ້າຕາເປັນແນວໃດເນາະ ການເວົ້າການຈາ ທຳຄວາມຮູ້ຈັກກັບເພິ່ນກ່ອນມື້ນີ້ ພີ່ນ້ອງເນາະ. ມື້ອື່ນຈັ່ງໂອ້ລົມກັນຕື່ມອີກວ່າຊິມີຫຍັງແດ່ເນາະ ເນາະ. ໂດຍ ເຫັນແຕ່ໃນຄລິບເນາະ ໂດຍ ຕິດຕາມທີມງານ ພີ່ນ້ອງເນາະ ທີມງານ ເຫັນແຕ່ໃນຄລິບໃນຫຍັງ ເນາະ ພີ່ນ້ອງເນາະ. ກອງເຂົ້າບໍ່? ຄືກອງເຂົ້າບໍ່? ໂຕ ພີ່ນ້ອງເນາະ ບໍ່ໄກປານໃດເນາະ. ໂດຍ ຈາກບ້ານນ້ອງພອນມາຫາໝ່ອງຊຸມເຮົານອນນີ້ນະ ໂດຍ ກໍຊິປະມານ 2 ກິໂລ. ສາມເດ້ລຸງ ສາມ ສີ່ນີ້ແຫຼະ. ນີ້ດຽວເຫັນເລີຍ ມັນໂຄ້ງເດ້ ຂີ່ມາຄາວດຽວ. ເບິ່ງກ່ອນ ຄືຂ້ອຍເຫັນປ້າຍວ່າ 3 ກິໂລຊີ້ນະ ປະມານ 2 ຫຼື 3 ນີ້ແຫຼະ. ເອົ້າ ປະມານສາມເນາະ ສາມນີ້ໄດ້ຢູ່ ເພາະວ່າເຫັນປ້າຍເພິ່ນລ່ອງແຈ້ງ 3 ກິໂລ ເພິ່ນວ່າຊີ້ນະ ອອກມາຈາກບ້ານນ້ອງເພິ່ນ. ປາດໂທ້ ພູເນາະ ສະອອນຊອນຊໍເພິ່ນເດ້ ຢູ່ໄດ້ຢູ່ທຳມະຊາດ ທ່າມກາງທຳມະຊາດຈັ່ງຊີ້. ສູງ ພູດີເນາະ ຄວາມສະດວກສະບາຍຫຼາຍຢ່າງຢູ່ເນາະ ວ່າເຮົາອຸດົມສົມບູນຢູ່ຈິງ ຖ້າເຮົາບໍ່ດຸບໍ່ໝັ່ນຫາກະຄືເກົ່າ ມີຄືກັນເດ້ເນາະ. ຂອງປ່າຂອງດົງ ເຈົ້ານັ່ງຢູ່ເຮືອນມາໃສ ຕ້ອງໝຸ່ນປ່າເດ້ ຈັ່ງຊິໄດ້ກິນ. ອີກຈັກໜ້ອຍພີ່ນ້ອງເນາະ ຊິໄດ້ໄປພໍ້ໜ້າຄ່າຕາກັບສາວພອນເນາະ ຈັກຊິເອີ້ນເພິ່ນແນວໃດດີເນາະ ເອົາໄປຖາມເພິ່ນເລີຍ. ນ້ອງພອນ ນ້ອງພອນບໍ່? ຊື່ຢູ່ນ້ອງຊຸມເຮົາຢູ່. ໂດຍ ໄດ້ລູກຜູ້ດຽວເນາະ ລູກຜູ້ດຽວ. ອັນນີ້ທາງສະດວກສະບາຍຢູ່ເນາະ. ທາງສອງເລນນີ້ເນາະ ອຸດົມສົມບູນດີເນາະ ເທິງພູເຂົາເນາະ. ເຂົາບໍ່ຕູ້ນະ ແມ່ນເດ້ ຢູ່ສຸດໝູ່ເຂົາ. ອັນນີ້ຫຍ້າ ຕ່ຳລົງມານີ້ຫຍ້າເນາະ. ໂອ້ ພູກໍເລີ່ມເຈື່ອນ ຝົນຕົກມາຮຽບຮ້ອຍ. ແລງນີ້ຊ່ຳຊິນອນເລີຍພີ່ນ້ອງ. ໂອ້ຍ ເມື່ອຍ ເມື່ອຍ ແກ່ເອີ ຢ້ານແຕ່ຖິ້ມຫົວລົງນີ້ ຢ້ານສະຫຼົບສະໄຫຼເລີຍແຫຼະ. ງາມດີເນາະ ປ່າໄມ້ອຸດົມສົມບູນ. ໂອ້ ຫີນເຫີບ ຄືເຮົາຢູ່ໃນເທບນິຍາຍ ເນາະ ແບບຄືໄປຕ່າງປະເທດເລີຍຕິ ສະວິດເຊີແລນບໍ່? ທາງນັ້ນກໍໄດ້. ເຮົາຂຶ້ນມາສູງເດ້ນີ້ ເບິ່ງຄືພູລູກບໍ່ໃຫຍ່ ອັນທີ່ແທ້ພູລູກສູງໃຫຍ່ເດ້ນີ້ນະ. ພຸ້ນແຫຼະ ເຮົາມາກິນເນາະ ໂດຍ ຜ່ານມາທາງໃດພູໜ່ວຍ ເມືອທາງນັ້ນເນາະ ເມືອທາງເກົ່າ ກະເມືອທາງເກົ່ານີ້ມັນກະຊິສະບາຍຢູ່ ເພາະວ່າໝ່ອງທີ່ມັນຄຸກຄັກແຮງນັ້ນ ມັນຊິເປັນຂາລົງບາດ ເພາະຫັ້ນນັ້ນມັນ ເປັນຂາຂຶ້ນ ຂາຂຶ້ນມັນກະຢາກບືນແດ່ໜ້ອຍໜຶ່ງນະ ບິດຫັ້ນລົງໄປແລ້ວກະມີແຕ່ທາງປົກກະຕິ ແຕ່ວ່າມັນຂຶ້ນພູລົງພູຊື່ເນາະ ກະຖືວ່າທຳມະດາຢູ່ທາງເມືອງກະ ນີ້ແຫຼະ ຢູ່ໃນໂຊກນີ້ແຫຼະບາດນີ້ ແຕ່ວ່າເມືອທາງໃໝ່ກະຊິໄດ້ບ່າວບຸນແລະເຫັນ ແມ່ນ ທຳຄວາມຝັນໄປເປັນຈິງບໍ່? ແມ່ນ ໂອ້ຍ ກໍຢາກໄປຢູ່ພີ່ນ້ອງເອີຍເນາະ ຄວາມຝັນໂດຍສ່ວນຕົວ ໄກເນາະ ໄກ ໄກ ສຳຄັນນັ້ນແຫຼະວ່າເພິ່ນເວົ້ານະ ແຕ່ວ່າຕ້ອງຂີ່ບັກໄປ ຕ້ອງເອົາຂຶ້ນລົດຂຶ້ນບັກເນາະ ລົດຂຶ້ນເຮືອ ຊິຄັກແທ້ກໍຄວາມຝັນທີ່ຂ້ອຍຢາກໄປເຫັນຄັ້ງແລກກໍຄືຢາກ ຄິດໃນໃຈວ່າມີເງິນມີຄຳເກັບເງິນໄດ້ຢາກພາຄອບຄົວໄປຫຼິ້ນວຽງຫຍັງຫັ້ນນະ ທ່ຽວເມືອງຫຼວງບໍ່? ແມ່ນ ທ່ຽວເມືອງຫຼວງ ວ່າແລ້ວທາດຫຼວງນີ້ຂ້ອຍກໍຍັງບໍ່ເຄີຍໄປຈັກເທື່ອໃດ ໄປເຮັດບັດເຮັດເບີກໍບໍ່ໄດ້ໄປຮອດເມືອງຫຼວງຈັກເທື່ອ ເປັນມື້ໄປ ເປັນມື້ໄປ ຫູອື້ນະຕູ້ເນາະ. ແມ່ນ ມານີ້ໃຄແລ້ວ ອຸ່ນໃຈແດ່ໜ້ອຍໜຶ່ງລະພີ່ນ້ອງເອີຍເນາະ. ມາເຫັນທາງທີມງານເຮົາຄົບໜ້າຄົບຕາກັນຢູ່ຫຼາຍຄົນເນາະ ຫົກຄົນ ຖືວ່າໂອເຄລະ. ພັກຜ່ອນເຊົ້າກໍໂອເຄຢູ່. ຜູ້ກອງເຂົ້ານີ້ເດີເນາະ ຜູ້ກອງເຂົ້າເດີ ຜູ້ກອງເຂົ້າ ເຮົາກອງເຂົ້າໄວ້ຫຼາຍ. ຈອມເດີ ເພິ່ນຢືນຢູ່ຜູ້ຊຸດເນາະ ເນາະ ຄັກອີ່ເນາະ ເນາະ. ດຽວລົງມາ ໃຈຕົກບຳໆແລ້ວ. ປະມານ ຖ້າເປັນຕຶກນີ້ໄດ້ປະມານ 30 ຊັ້ນ. ໂອ້ຍ ເລີຍແລ້ວຕູ້ເອີຍ ກວ່າແລ້ວເນາະ. ໂອ້ໂຫ ເກືອບບໍ່ຍົກແລ້ວເນາະ ກວ່າເນາະ ກວ່າ ແລ້ວ ເພາະວ່າມັນລູກໃຫຍ່ ຄືມັນຕ່ຳຈົນສຽດເມກ ຫຼາຍຮ້ອຍແມັດ. ໃຫຍ່ເບິ່ງຄືມັນຕ່ຳເນາະ. ແມ່ນ. ຂະໜາດເຮົາແນວຊະນີ້ຍັງໃຫຍ່ແຫຼະຫັ້ນນະເນາະ. ແມ່ນ. ຂຶ້ນໄປນີ້ແຮງກະແທກ ພີ່ນ້ອງເອີຍ. ເດ້ ຂ້າງໜ້ານີ້ແຫຼະ ບ້ານເພິ່ນນີ້ນະ. ໂອ້ໂຫ ເອີ ແຮງ ກໍຄືນ້ຳລາຍລົງນຳ. ໃຊ້ເວລາເດີນທາງຈາກບ່ອນພັກມານີ້ກໍປະມານ 10 ນາທີ. ແມ່ນ ລາວໆ 10 ນາທີ. ຢູ່ບ້ານເພິ່ນບໍ່? ນີ້ບ້ານນ້ຳຜາໃຫຍ່ ນ້ຳຜາໃຫຍ່ ຄືວ່າຜາໃຫຍ່ເນາະ. ມີແຕ່ພູ ພູຜາ ມີພູຜາໃຫຍ່ເນາະ ສອງຂ້າງວະ ມີແຕ່ພູ ມີແຕ່ຜາໃຫຍ່ໆເນາະ ບ້ານນີ້ເນາະ. ນ້ຳກໍມີນ້ຳໄຫຼຜ່ານເນາະ. ມາກີ້ນີ້ຄືບໍ່ເຫັນເລີຍນີ້ ເຫັນບໍ່? ເຫັນ. ສຽງໝີ. ໂອ້ໂຫ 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 ອຸ້ຍ ຢ້ານນີ້ລະຂ້ອຍ ສຽວວາບພີ່ນ້ອງເອີຍ. ບັນຍາກາດເດີພີ່ນ້ອງເດີ ທາງໄປທາງມາ ແຕ່ລະມື້ນີ້ແຫຼະ ຢູ່ໃນບ້ານໜອງຄອນເພິ່ນນີ້ແຫຼະພີ່ນ້ອງ. ທາງທ່ຽວກໍປະມານນີ້ ບ່ອນຢູ່ບ່ອນເຊົາກໍປະມານນີ້ພີ່ນ້ອງເນາະ. ແລ້ວເຮົາກໍນອນສາມຄົນເນາະ ແຕ່ວ່າກໍບຽດກັນແດ່ ແຕ່ວ່າກໍອົດເອົາຫັ້ນລະພີ່ນ້ອງເນາະ. ມັນຄ່າໃຊ້ຈ່າຍມັນຄ່ອນຂ້າງມັນຈະຫຼາຍ ຢູ່ໃກ້ບ້ານເຮົາກໍປະຢັດ 200,000 ເນາະ 200,000 ກໍຫຼາຍມື້ກໍຫຼາຍເດ້ເນາະ 5 ມື້ກໍລ້ານໜຶ່ງແຫຼະ. ຄືລະ 300. ເອົາໄດ້ຢູ່ ມັນມີຫ້ອງແອຢູ່ເດ້ ແຕ່ບໍ່ແມ່ນຫ້ອງແອກໍຍັງວ່າຮ້ອນແດ່ ອັນນີ້ນອນແລ້ວກອດກັນໝົດເລີຍ. ນີ້ລົດລູກພີ່ເຮົາ ເຮົາສັ່ງເຄື່ອງຈັກ ໂອ້ ອາໄຫຼ່ເຄື່ອງມັນຫຍັງກໍຢູ່ນີ້ເນາະ ຄົບເນາະ. ເຫັນແຕ່ແຮນດູຊິງນີ້ມີຢູ່ໃສບ້ານນີ້ເນາະ ແຮນດູຊິງຢູ່ໃສ ຍັງບໍ່ມີ ເພາະວ່າ ແຕ່ວ່າຢູ່ໃນຕົວເມືອງຈັກ ຄືເຫັນຮ້ານໃຫຍ່ໆຫຼາຍຢູ່ເດ້. ຊິໄດ້ເຂົ້າພຸ້ນນີ້ແລ້ວເນາະນີ້ ມີຢູ່ເຮືອນຫຼັງນັ້ນກໍຍັງເຫັນ. ລາຄາກໍຄືຊິອັບຂຶ້ນຕ່າງເຮົາໄດ້ເນາະ ທາງລຳລຽງມາຍາກເນາະ. ແມ່ນ ຄືນີ້ແຫຼະ ເພື່ອຊິຂົນສົ່ງມາຮອດ ທຸກສິ່ງຢ່າງນີ້ ແພງເບິດ ບວກຂຶ້ນເກືອບເທົ່າໂຕເລີຍ. ມັນຍາກນະ. ແມ່ນ. ສັ່ງເຄື່ອງຈັກ ສັ່ງເຄື່ອງບໍ່? ວ່າງ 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 ໄດ້ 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 ໄປ ໄປ. ໂທ້ ພີ່ນ້ອງເນາະ ຍັງບໍ່ຮອດບ້ານເພິ່ນ ແຕ່ວ່າເພິ່ນມາຮ້ານຄ້າ. ໂອ້ຍ ສະບາຍດີນ້ອງພອນເນາະ. ໂອ້ ພໍ້ໂຕເພິ່ນເປັນໆ ພີ່ນ້ອງເນາະ. ນີ້ລູກສາວຫຼືລູກຊາຍນ້ອງພອນ? ລູກຊາຍ. ລູກຊາຍ. ມາຊື້ຫຍັງ? ຊື້ຕະປູໄປໃຫ້ທາງຊ່າງເພິ່ນ ພີ່ນ້ອງເນາະ. ຈາກນີ້ໄປກໍບໍ່ໄກດອກເນາະ ຈາກ ອັນນີ້ລົດ ໂອ້ ອັນນີ້ລົດເນາະ ບໍ່ແມ່ນຫຼັງຄາເພິ່ນບໍ່ນະ? ແມ່ນແນ່ເນາະ. ໂອ້ ເຫັນແຕ່ໂຄງຫຼັງຄາພີ່ນ້ອງເນາະ. ໂດຍ ສະບາຍດີທາງລູກພີ່ເພິ່ນພີ່ນ້ອງເນາະ. ໂອ້ຍ ລູດລົດເພິ່ນໄດ້ຫັ້ນນະ. ເອົາ ອັນນີ້ເອົາປູນໄປໃຫ້ນ້ອງເພິ່ນບໍ່ ບ່າວຕຽງ? ເອົາ ອ້າວ ພໍດີມາກັບເພິ່ນມາຊື້ຕະປູ. ທັງທີມງານເຮົາເດ້ຊະ ແວະເອົາຫຍັງອັນນີ້? ປູນ ປູນ. ມາປະເດີມລົດພໍ່ຈັນເລີຍ. ມາຮອດໃສ່ເລີຍເນາະ ປະເດີມໃຫ້ເນາະ ເຈີມໃຫ້ແບບງາມໆເລີຍເນາະ. ເອົາ ບໍ່ເປັນຫຍັງ 10 ກະສອບບໍ່ ບ່າວຍາວ? ພໍມາເຖິງກໍຈັດຊຸດໃຫຍ່. ປູນແດງ 15 ປູນແດງ 15 ປູນຂຽວ 10. ໂອ້ຍ ມີຮອດຖັງແກັສ ມັນຊິບໍ່ຕຸ່ມຕ່ຳກັນບໍ່ນີ້? ດຽວເດີ ດຽວເດີ. ໂດຍ ໂດຍ ໂດຍ. ເກັບກ່ອນໜ້ອຍເນາະ. ທ້າຍລົດກໍຢາກຫົກແດ່ເດີ. ເອົາ ຂີ້ຝຸ່ນໄປໜ້ອຍເນາະ ຝຸ່ນປູນນີ້ບໍ່ໄຫວເດ້ນີ້ເດ້. ພີ່ນ້ອງເນາະ ໄດ້ແລ້ວເນາະ. ໂອ້ ໄດ້ຕະປູແລ້ວເນາະ. ລາວເຫັນເຮົາ ລາວຕື່ນບໍ່ຈັກອັນນີ້ເນາະ ບໍ່ເຄີຍເຫັນເນາະ. ເອົາ ອັນສັ້ນໆ ກໍທາງບ່າວເຜິ້ງກໍຊິຂໍແນະນຳໂຕກັບທາງສາວພອນເລີຍເນາະ. ຂ້ອຍມີຊື່ວ່າບ່າວເຜິ້ງເດີເນາະ. ທີມງານນີ້ແຫຼະ ທາງມາຊ່ອຍທາງເຈົ້ານີ້ເດີເນາະ. ອັນນີ້ຊິໄປໃສຕໍ່ນີ້? ອັນນີ້ຫຼານບໍ່? ແມ່ນ ນ້ອງສາວ. ນ້ອງສາວ. ໂດຍ ເນາະ ຊິພາກັນເມືອເຮືອນ. ໂອ້ຍ ຫຼົບເດີ ຫຼົບເດີ ຫຼົບເດີ. ໂອ້ ເນາະ ລົດໃຫຍ່ຄ່ອນຂ້າງຫຼາຍເລີຍເນາະ. ໄປຊັ້ນ ດຽວຈະແລຊິໄປຫາຢູ່ເຮືອນອີກເນາະ. ໂດຍ ໂດຍ ໄປ ສະບາຍດີເຈົ້າເນາະ. ເອົ້າ ພີ່ນ້ອງເນາະ ກະໄດ້ພົບພໍ້ກັບທາງສາວພອນເພິ່ນເນາະ. ໂອ້ ເປັນຄ່ອນຂ້າງຫຼາຍພີ່ນ້ອງເນາະ. ທາງນ້ອງເພິ່ນກໍມາຊື້ຕະປູເນາະ ເມືອໃຫ້ທາງຊ່າງເພິ່ນຕື່ມອີກເນາະ. ເອົາ ທາງນີ້ກໍຍັງຢູ່. ຕັດພາບນີ້ບາດນີ້ ສາມ ຫ້າ ເຈັດ 10 11 12 12 ກະສອບ. ທາງບໍ່ຕຽງເພິ່ນວ່າ 15 ບໍ່? 15 ແມ່ນບໍ່ນ້ອງ? ປູນແດງ 15 ອີກກະສອບໜຶ່ງໃຫຍ່ເນາະ. ໄປ ໄປ ໂອເຄ. ບໍ່ແມ່ນເລີຍບໍ່? ແມ່ນບໍ່ ແມ່ນບໍ່? ນັບເບິ່ງຢູ່ຫະ. ເອົາ ໃຫ້ອ້າຍຈັດການເອງຊັ້ນໜ້ອຍເນາະ. ເອົາ ຂ້ອຍບໍ່ຢາກຢູ່ໃກ້ຖັງແກັສປານໃດພີ່ນ້ອງເນາະ. ເອົາ ຮ້ານວັດສະດຸກໍ່ສ້າງກໍຢູ່ໃກ້ຢູ່ພີ່ນ້ອງເນາະ. ເອົາ ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ກໍຊິໄດ້ເວລາສົມມາພາຄວນແລ້ວແຫຼະພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເຈົ້າ. ເລີຍ.